ກອງປະຊຸມໃຫຍ່ຄັ້ງທີ 6 ຂອງໜ່ວຍພັກບ້ານວັດຈັນ ເມືອງຈັນທະບູລີ ໄດ້ຈັດຂຶ້ນໃນວັນທີ 20 ມິຖຸນາທີ່ຜ່ານມາ ຢູ່ທີ່ວິທະຍາໄລສົງອົງຕື້ ໂດຍການເຂົ້າຮ່ວມຂອງທ່ານນາງ ບົວລອນ ວົງດາລາແສນ ເລຂາພັກເມືອງເຈົ້າເມືອງຈັນທະບູລີ. ໃນພິທີ ທ່ານ ບຸນຄົງ ສະໜຸກຜົນ ເລຂາໜ່ວຍພັກບ້ານວັດຈັນ ໄດ້ຂຶ້ນຜ່ານບົດລາຍງານການເມືອງຕໍ່ກອງປະຊຸມວ່າ ໜ່ວຍພັກບ້ານວັດຈັນເປັນໜ່ວຍພັກເອກະລາດ ຂຶ້ນກັບການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງຈັນທະບູລີ. ໃນນັ້ນມີສະມາຊິກພັກທັງໝົດ 10 ສະຫາຍ. ໄລຍະຜ່ານມາ ຄະນະໜ່ວຍພັກໄດ້ເອົາໃຈໃສ່ຊີ້ນຳນຳພາຫຼາຍຂົງເຂດວຽກງານ ເປັນຕົ້ນໄດ້ປັບປຸງຍົກລະດັບການຈັດຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກພັກ, ປັບປຸງພັກໃຫ້ມີຄວາມໜັກແໜ້ນເຂັ້ມແຂງ, ຍຶດໝັ້ນບົນພື້ນຖານຫຼັກການລວມສູນປະຊາທິປະໄຕພາຍໃນພັກຢ່າງເຂັ້ມງວດ, ໄດ້ຈັດຕັ້ງສະມາຊິກພັກລົງນຳພາວຽກງານຮອບດ້ານຢູ່ໜ່ວຍ 10 ຫຼັງຄາເຮືອນ. ນອກຈາກນີ້ຍັງໄດ້ເອົາໃຈໃສ່ນຳພາພັດທະນາຊີວິດການເປັນຢູ່ຂອງປະຊາຊົນ, ສ້າງກອງທຶນເງິນ, ກອງທຶນຂອງບ້ານ ເພື່ອປ່ອຍໃຫ້ສະມາຊິກພັກກູ້ຢືມໄປທຳການຜະລິດ ແລະ ຄ້າຂາຍປະເພດຕ່າງໆ. ໄດ້ນຳພາປະຊາຊົນປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ຂອງເຜົ່າ, ພ້ອມທັງຮັກສານາມະຍົດຄອບຄົວ, ບ້ານວັດທະນະທຳ ແລະ ບ້ານສາທາລະນະສຸກ ທີ່ໄດ້ປະກາດຮັບຮອງໃຫ້ໝັ້ນຄົງ. ສຳລັບແຜນການໃນຕໍ່ໜ້າ ແມ່ນຈະໄດ້ກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຮັບປະກັນໄດ້ທາດແທ້ມູນເຊື້ອການປະຕິວັດຂອງພັກ, ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນສ້າງໜ່ວຍພັກໃຫ້ມີສະຖຽນລະພາບທາງດ້ານການເມືອງ, ໜັກແໜ້ນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃຫ້ຫຼຸດໜ້ອຍຖອຍລົງ, ເຮັດໃຫ້ບ້ານມີຄວາມປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ. ເພີ່ມທະວີບົດບາດການນຳພາຂອງພັກໃນການຄຸ້ມຄອງບໍລິຫານລັດ, ຄຸ້ມຄອງການດຳເນີນຫົວໜ່ວຍທຸລະກິດໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ເອົາໃຈໃສ່ໃນການຕິດຕາມກໍ່ສ້າງມະຫາຊົນ ເພື່ອຂະຫຍາຍເຂົ້າພັກໃຫ້ໄດ້ປີລະໜຶ່ງຫາສອງສະຫາຍ. ໃນຕອນທ້າຍຂອງພິທີຍັງໄດ້ມີການປ່ອນບັດເລືອກຕັ້ງເອົາຄະນະໜ່ວຍພັກບ້ານວັດຈັນຊຸດໃໝ່. ໃນນັ້ນສະໝັກຫ້າສະຫາຍ, ເລືອກເອົາສາມສະຫາຍ, ເຊິ່ງຜົນຂອງການປ່ອນບັດແມ່ນສະຫາຍ ບຸນຄົງ ສະໜຸກຜົນ ໄດ້ຮັບການເລືອກຕັ້ງໃຫ້ເປັນເລຂາໜ່ວຍພັກບ້ານວັດຈັນອີກໜຶ່ງສະໄໝ.